ຖ້າໃຜຄິດວ່າການເທຣດໃນ BX ເທຣດມັນຍາກ, ເບິ່ງຄລິບນີ້ໃຫ້ຈົບ. ມາເບິ່ງນຳກັນວ່າຂ້ອຍເທຣດແບບໃດຈຶ່ງມັນງ່າຍ, ເຮັດໃຫ້ໄດ້ກຳໄລແບບງ່າຍໆ. ມາເບິ່ງຄລິບນີ້ນຳກັນເລີຍ. ທຸກຄົນບໍ່ຟ້າວເຊື່ອສິ່ງທີ່ຂ້ອຍເວົ້າໄປເນາະ, ໃຫ້ທຸກຄົນເຫັນກັບຕາເນາະ, ໃຫ້ມາເບິ່ງກ່ອນ ຄລິບນີ້ໃຫ້ມັນຈົບກ່ອນວ່າມັນງ່າຍແທ້ບໍ່ ຫຼືວ່າເປັນພຽງແຕ່ຂ້ອຍເວົ້າຊື່ໆເນາະ. ສຳລັບມັນງ່າຍສຳລັບຂ້ອຍເນາະທຸກຄົນເນາະ, ມີງົບຫຼາຍແລ້ວ ເຮົາຕ້ອງເອົາກຳໄລໃຫ້ມັນເໝາະສົມ, ເອົາກຳໄລໃຫ້ມັນໜ້ອຍລົງກ່ອນ. ຖ້າເຮົາຢາກໄດ້ຫຼາຍລະ ມັນເລີ່ມທີ່ຈະຍາກແລ້ວໃດເນາະ. ໃຫ້ທຸກຄົນເຂົ້າໃຈແບບນີ້, ຖ້າມີຕົ້ນທຶນຫຼາຍ ແລະ ມາເທຣດເກັບເອົາ 10 ຫຼຽນ 20 ຫຼຽນນີ້ ຂ້ອຍເຊື່ອໂລດວ່າມັນເປັນອີ່ຫຍັງທີ່ງ່າຍເນາະ. ຕົ້ນທຶນ 1000 ນີ້ເນາະ, ເອົາຈັກ 100 ພໍຊະ, ເອົາຈັກ 10% ເນາະ, ຂ້ອຍເຊື່ອວ່າເປັນເລື່ອງທີ່ງ່າຍ. ໂອເຄ, ຂ້ອຍຈະໄປເລີຍ ອອເດີລະ 40 ຫຼຽນເລີຍ ມາຊື້. ແລະ ເທັກນິກໃນການວິເຄາະເດີທຸກຄົນເດີ, ເທັກນິກໃນການວິເຄາະນີ້ໄປເນາະ, ເຮົາຍັງມີໂອກາດຄູນເງິນເນາະ, ເຮົາຍັງມີໂອກາດຄູນເງິນເນາະ. ດຽວມາເບິ່ງນຳກັນວ່າມັນໄດ້ຜົນແທ້ບໍ່ເນາະ, ມັນໄດ້ຜົນແທ້ບໍ່. ເອົາແບບງ່າຍໆເນາະ, ເອົາກຳໄລ 100 ຫຼຽນພໍເນາະ, ເອົາຕົ້ນທຶນມາ 1000 ນີ້ເນາະ. ມາ ເຊື່ອໝັ້ນເນາະ, ເພາະວ່າຂ້ອຍສັງເກດເບິ່ງຍ້ອນຫຼັງແລ້ວ ສາມສີ່ໄມ້ເນາະ ຍ້ອນຫຼັງນີ້ມັນໄດ້ຜົນເນາະ. ຖ້າເປີເຊັນທາງໃດໜ້ອຍ ເຮົາຈະໄປທາງນັ້ນເນາະ. ໂອເຄ ຄືມື້ກີ້ນີ້ເນາະ ບໍ່ວິນເນາະ, ບໍ່ວິນເຮົາກໍຕ້ອງຄູນເງິນເນາະ. ໂອເຄ ໄປ 40 ບໍ່ວິນແລ້ວກໍຕ້ອງໄປ 80 ເນາະ. ຫຼັກການໃນການເດີນເງິນຂອງເຮົາ ເຮົາຈະຄູນສອງເດີ. ອັນນີ້ເປັນຮູບແບບການເດີນເງິນທີ່ຂ້ອຍຖະໜັດເນາະ. ໂອເຄ ເປີເຊັນແດງຄ່ອນຂ້າງທີ່ຈະໜ້ອຍຫຼາຍເນາະ. ມາ ອອເດີນີ້ຂາຍ, ອອເດີນີ້ຂາຍເດີ. ສັງເກດເບິ່ງງ່າຍໆທຸກຄົນເນາະ, ເປີເຊັນໂຕຊີ້ວັດໂຕນີ້ເນາະ, ຂອງໃຜກໍມີເນາະ, ຂອງໃຜກໍມີເລີຍ. ອັນນີ້ກໍເປັນການວິເຄາະໜຶ່ງທີ່ງ່າຍເນາະ ຢູ່ໃນ BX ເທຣດນີ້. ຖາມວ່າມັນໄດ້ຜົນບໍ່? ໃຫ້ທຸກຄົນມາເບິ່ງນຳກັນເນາະ. ອອເດີນີ້ວ່າມັນຈະປິດແດງໃຫ້ເຮົາໄດ້ບໍ່ເນາະ. ຫຼັກໆແລ້ວຖາມວ່າມັນມີອັດຕາການຊະນະຊ່ວງໃດເນາະ? ໃຫ້ທຸກຄົນເບິ່ງເປັນຊ່ວງ, ຖ້າຍ້ອນຫຼັງມັນໄດ້ຜົນເນາະ ຕໍ່ໄປມັນອາດຈະໄດ້ຜົນຢູ່ເນາະທຸກຄົນເນາະ. ໂອ້ຍ ສະເໝີຊ້ຳ, ອອເດີນີ້ສະເໝີເນາະ. ຕະຫຼາດວັນເສົາຂອງໂຊລານານີ້ກະຄ່ອນຂ້າງທີ່ຈະບໍ່ງາມເນາະ, ແຕ່ວ່າບໍ່ເປັນຫຍັງ. ໂອເຄ ມາ ເຮົາກັບໄປກັນຕໍ່. ງ່າຍໆເນາະທຸກຄົນເນາະ, ເຂົາເອີ້ນວ່າໂຕຊີ້ວັດເນາະ, ເປີເຊັນຂອງໂຕຊີ້ວັດເນາະ ຄື ຖ້າສົມມຸດວ່າຕອນນີ້ເນາະ, ຕອນນີ້ນີ້ແຮ່ງຂາຍມາແລ້ວເນາະ, ແຮ່ງຂາຍມາຫຼາຍແລ້ວ. ໂອເຄ ສະແດງວ່າຕໍ່ໄປເນາະ ມັນກໍມີໂອກາດທີ່ຈະແຮ່ງຊື້ມາເນາະ, ເປີເຊັນມັນກໍເລີຍໜ້ອຍຫັ້ນນະ, ເຮົາກໍເລີຍຕາມຊື້ເລີຍ. ໂອເຄ ຖ້າວ່າມັນເປັນຂຽວໜ້ອຍຈັ່ງຊີ້ເນາະ, ເຮົາກໍຕາມຊື້ຂຶ້ນໄປ. ດຽວມາເບິ່ງນຳກັນ. ຖ້າເປັນໄປໄດ້ເນາະ ໃຫ້ລໍຖ້າຊ່ວງທີ່ມັນເປັນແທ່ງທຽນທີ່ຊັດເຈນ, ແທ່ງທຽນທີ່ຊັດເຈນເລີຍເນາະ. ແຕ່ວ່າຕອນນີ້ນີ້ເລີ່ມແລ້ວເນາະ, ເລີ່ມທີ່ຈະບໍ່ຄ່ອຍຊັດເຈນລະເນາະ. ສຳລັບອິນດິເຄເຕີເນາະ ຢູ່ໃນແພລດຟອມຂອງ BX ເທຣດ ມັນມີຫຼາຍເນາະທຸກຄົນເນາະ, ເຫັນບໍ່ FX ອິນດິເຄເຕີເນາະ. ສຳລັບມືໃໝ່ທີ່ບໍ່ຮູ້ເນາະ ໂຕທີ່ຂ້ອຍນຳໃຊ້ເປັນປະຈຳເນາະ Moving Average Double ເນາະ ບວກ Signal Volume ເນາະ ກະໄດ້ຜົນຢູ່ເນາະ. ແຕ່ວ່າມີຫຼາຍເທັກນິກ ເຮົາກະນຳໃຊ້ເນາະ, ເທັກນິກໃດເທັກນິກໜຶ່ງເນາະ ໃນກຣາຟຊ່ວງໃດຊ່ວງໜຶ່ງເນາະທຸກຄົນເນາະ. ໂອເຄ ວິນໄປໃນອອເດີທີສອງເດີເນາະ. ປັບເງິນເປັນ 40. ຖ້າວ່າຂ້ອຍຈະໄປ 40 ຫຼຽນນີ້ແນ່ນອນເນາະ, ງົບຂ້ອຍມີເປັນພັນ 2000 3000 ເນາະ. ຂ້ອຍບໍ່ໄດ້ໝາຍຄວາມວ່າມີແຕ່ 100 ແລ້ວຊິໄປ 40 ຫຼຽນເລີຍບໍ່ເນາະ. ຂ້ອຍເນັ້ນໃນການເດີນເງິນໃຫ້ໄດ້ປະມານຫ້າຫົກໄມ້ເລີຍເນາະ. ໂອເຄ ມາສັງເກດເບິ່ງເນາະ, ເປີເຊັນໜ້ອຍ ເຫັນບໍ່? ເປີເຊັນຂຽວໜ້ອຍເນາະ, ເຮົາຈະກົດຊື້ເລີຍ, ເຮົາຈະກົດຊື້ເລີຍ. ດຽວມາເບິ່ງນຳກັນວ່າມັນໄດ້ຜົນບໍ່ເນາະ. ມັນໄດ້ຜົນບໍ່ໄດ້ຜົນນີ້ ໃຫ້ທຸກຄົນໄປພິສູດມັນກ່ອນກໍໄດ້ເນາະ. ທຸກຄົນເອົາເງິນເດໂມອອກມາຝຶກເທຣດເນາະ, ຝຶກໄປຈັກສີ່ຫ້າມື້ເນາະ, ຖາມວ່າມັນສາມາດສ້າງກຳໄລໄດ້ບໍ່? ສາມາດສ້າງກຳໄລໄດ້ແລ້ວ ທຸກຄົນຈຶ່ງຄ່ອຍເຕີມເງິນຈິງເຂົ້າມາລົງທຶນເດີທຸກຄົນເດີເນາະ. ບໍ່ໝາຍຄວາມວ່າເຫັນຄລິບຂ້ອຍວ່າມັນໄດ້ຜົນລະ ທຸກຄົນຈະເຕີມເງິນຈິງເລີຍ ບໍ່ເນາະ, ບໍ່ແນະນຳເດີ. ຫຼັກໆແລ້ວຢູ່ບົນພື້ນຖານເນາະ ທີ່ວ່າເຮົາໄດ້ຝຶກຝົນ ເຮົາໄດ້ທົດລອງມາເນາະ, ເຮົາຈະມີຄວາມເຊື່ອໝັ້ນເນາະທຸກຄົນເນາະ. ໂອ້ ສະເໝີເນາະ, ຕະຫຼາດຊ່ວງນີ້ຄ່ອນຂ້າງທີ່ຈະສະເໝີເນາະທຸກຄົນເນາະ. ດຽວຂ້ອຍຈະປ່ຽນກຣາຟມາເປັນດອດຄອຍກໍໄດ້ເນາະ, ຖາມວ່າດອດຄອຍມັນຈະໄດ້ຜົນບໍ່ເນາະ. ໂອເຄ ດອດຄອຍນີ້ຄ່ອນຂ້າງທີ່ຈະງາມເນາະ. ມາ ມື້ກີ້ນີ້ໂຊລານາມັນສະເໝີເນາະ ແລະ ດອດຄອຍສາມາດໃຊ້ໄດ້ຜົນບໍ່ເນາະ. ດຽວມາເບິ່ງນຳກັນເດີ. ທຸກໆກຣາຟເນາະທີ່ຂ້ອຍໃຊ້ເນາະ ໄດ້ຜົນເນາະ ໄດ້ຜົນ, ແຕ່ມີບາງຊ່ວງທີ່ບໍ່ໄດ້ຜົນຄືກັນເນາະ. ຖ້າວ່າຍ້ອນຫຼັງມັນບໍ່ໄດ້ຜົນລະ ໂອເຄ ມັນກະຈະບໍ່ໄດ້ຜົນເນາະ. ໃຫ້ເຮົາສັງເກດເບິ່ງຈັກສີ່ຫ້າອອເດີເນາະ. ໂອເຄ ຂາຍ. ເປີເຊັນແດງຄ່ອນຂ້າງທີ່ຈະໜ້ອຍເນາະ, ເປີເຊັນແດງຄ່ອນຂ້າງທີ່ຈະໜ້ອຍ, ເຮົາກໍເລີຍຂາຍເນາະ. ດຽວເບິ່ງນຳກັນ ງາມໆເລີຍ. ຖາມວ່າເຮົາສັງເກດເບິ່ງເນາະ ຕາມອິນດິເຄເຕີສອງເສັ້ນ Moving Average Double ຕົວນີ້ເນາະ, ຖ້າວ່າເສັ້ນມັນຕັດກັນຂຶ້ນເນາະ ເຮົາຕາມຊື້ ຊື້ຂຶ້ນໄປເນາະ ມັນຫ່າງອອກແລ້ວ ພັກໂຕແດງ ເຫັນບໍ່? ເພາະວ່າແທ່ງທຽນຂຽວໂຕນີ້ມັນຂຶ້ນມາສູງເນາະ ມັນພັກໂຕ ເຫັນບໍ່? ຫຼັງຈາກນັ້ນມັນໄຊເວມາ ລົງມາເນາະ ລົງມາແລ້ວຂຶ້ນມາ ເສັ້ນສີສົ້ມໂຕນີ້ເລີ່ມໂກ່ງລົງມາແລ້ວເນາະ ອໍເດີນີ້ເຂົ້າເລີຍເນາະ ເຂົ້າຕາມສູດເລີຍເນາະ ເສັ້ນເລີ່ມໂກ່ງລົງມາ ເຮົາຈະຕາມຂາຍ ວິນໄປ ກຳໄລມາ 74 ຫຼຽນແລ້ວ ມາອີກໄມ້ໜຶ່ງ ຖ້າວ່າວິນອີກໄມ້ໜຶ່ງ ຂ້ອຍຈະໄດ້ຕາມເປົ້າເລີຍເນາະທຸກຄົນເນາະ ເປັນເທັກນິກງ່າຍໆເດີເນາະ ການເທຣດຕາມຕົວຊີ້ວັດອັນນີ້ເນາະ ເຮົາເຮັດໃຫ້ມັນງ່າຍ ມັນກໍຈະງ່າຍເນາະ ຖ້າມີງົບ 1000 ລະຊິເອົາ 2-3,000 ຫຼຽນເລີຍນີ້ ມັນກໍເປັນອີ່ຫຍັງທີ່ຍາກເນາະ ຖ້າຊັ້ນກະ ເຮົາກໍເລືອກເອົາເນາະ ວ່າເຮົາຈະເຮັດໃຫ້ມັນງ່າຍ ຫຼືວ່າຈະເຮັດໃຫ້ມັນຍາກເນາະ ໂອເຄ ໂອເຄ ຂາຍ ເປີເຊັນແດງນ້ອຍກວ່າເນາະ 47 48 ເນາະ ແຕ່ອໍເດີນີ້ຄ່ອນຂ້າງທີ່ຈະມີຄວາມສ່ຽງຢູ່ເນາະ ຄ່ອນຂ້າງທີ່ຈະມີຄວາມສ່ຽງຢູ່ ເພາະວ່າແທ່ງທຽນແດງລົງມາຍາວເນາະ ຢ້ານມັນພັກໂຕ ແຕ່ກະຈຸດນີ້ເນາະ ເປັນສິ່ງສຳຄັນເລີຍທີ່ບົ່ງບອກວ່າມັນຈະເປັນເທຣນຂາລົງເນາະ ເປັນແນວໂນ້ມຂາລົງເນາະ ດຽວເບິ່ງນຳກັນ ຖ້າວ່າວິນອໍເດີນີ້ ຂ້ອຍເອງກໍຈະໄດ້ຕາມເປົ້າເນາະ ເພາະວ່າມື້ນີ້ກໍໄດ້ກຳໄລມາຍັງບໍ່ຮອດ 100 ຊ້ຳເນາະ ມາເທຣດເກັບເອົາຮອບນີ້ໄດ້ 100 ກໍຖືວ່າໂອເຄເນາະ ຕາມເປົ້າໝາຍທີ່ວາງໄວ້ ໂອເຄ ສວຍ ດອດຄອຍ ເຫັນບໍ່ທຸກຄົນ ເປັນຫຍັງເນາະ ດອດຄອຍມັນຄືໄດ້ຜົນແທ້ເນາະ ມັນເປັນແທ່ງທຽນທີ່ຊັດເຈນເນາະ ສັງເກດງ່າຍໆ ແທ່ງທຽນທີ່ຊັດເຈນເນາະ ດຽວມາເບິ່ງກຳໄລ ສຳລັບມື້ນີ້ກຳໄລ 181 ຫຼຽນເນາະ ຖ້າວ່າໄດ້ 200 ກໍຂ້ອຍກໍພໍໃຈເນາະ ໃນຕະຫຼາດມື້ວັນເສົາແບບນີ້ເນາະທຸກຄົນເນາະ ໂອເຄທຸກຄົນ ສຳລັບຄລິບນີ້ເນາະ ເປັນຄລິບແຊແບ່ງປັນຄວາມຮູ້ ແບ່ງປັນເທັກນິກເນາະ ຂ້ອຍເທຣດສົດໆໃຫ້ທຸກຄົນເບິ່ງເນາະ ສຳລັບຄົນທີ່ສົນໃຈ ຢາກສຶກສາ ຢາກຮຽນຮູ້ຢູ່ ກະຢາກແນະນຳໃຫ້ຝຶກຝົນເນາະ ຝຶກຝົນສຶກສາເນາະ ຫາຄວາມຮູ້ຫຼາຍໆກ່ອນ ເຮົາຈຶ່ງຄ່ອຍເອົາເງິນຈິງມາລົງທຶນເນາະ ບໍ່ໄດ້ໝາຍຄວາມວ່າຂ້ອຍເຮັດຄລິບມາລະເນາະ ຊັກຊວນໃຫ້ທຸກຄົນເຂົ້າມາລົງທຶນຕາມຂ້ອຍ ເຫັນວ່າຂ້ອຍສາມາດສ້າງກຳໄລໄດ້ເນາະ ຄົນເຮົາມັນຖະໜັດບໍ່ຄືກັນເນາະ ຄລິບນີ້ເປັນພຽງແຕ່ຄລິບໃຫ້ຄວາມຮູ້ເນາະ ແຊແບ່ງປັນເທັກນິກເນາະ ຂ້ອຍກະເທຣດທຸກມື້ເນາະ ແລ້ວກະເອົາລົງແຕ່ລະຊ່ອງທາງເນາະ ກະເພື່ອທີ່ຈະສ້າງລາຍໄດ້ເນາະ ຈາກຊ່ອງທາງນັ້ນເນາະ ຄືແອັບແດງກະຂ້ອຍກະສາມາດເປີດສ້າງລາຍຮັບໄດ້ແລ້ວເນາະ ໃຜທີ່ໄດ້ຕິດຕາມຢູ່ເນາະ ກະລອງໄປຝຶກຝົນເບິ່ງກ່ອນເນາະທຸກຄົນເນາະ ໂອເຄ ກະຢ້ຳເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ ສຳລັບໃຜທີ່ສົນໃຈສຶກສາຮຽນຮູ້ ກະສາມາດທັກມາປຶກສາຂ້ອຍໄດ້ທຸກຄົນເນາະ ຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາເນາະ ໂອເຄ ສຳລັບຄລິບນີ້ ບາຍບາຍ.